ຕິບແຫຼະເຮົາວ່າ ຄືຊິໄຄກວ່າຕົວນ້ອຍນີ້ດອກ. ມີຫຍັງໜ້ອຍ ນ້ຳລາຍ ລາວວ່າເວົ້າແລ້ວບໍ່ເຊື່ອ. ເປັນຫຍັງສົດ? ພໍແລ້ວ ພໍແລ້ວ. ເພິ່ນຕັກກິນນຳກັນໄດ້ບໍ່? ບໍ່ ເຮົາບໍ່ຕົກ ເຮົາເບິ່ງຢູ່. ກິນບາດນີ້ ເບິດພີ່ນ້ອງເອີຍ. ນາງນ້ອຍນີ້ອີ່ມແລ້ວ ນາງນ້ອຍ. ເອົາ ກິນ ກິນ ໃຫ້ງົບ 50 ພັນ ກິນຫຍັງບືນລະບອຍຊື້ມາຝາກ? ຫຍັງກໍໄດ້. ເອົາ 50 ພັນນະ ຄິດມາ. ບໍ່ຢາກຊີ້ນດາດເທົ່າໃດ. ບໍ່ຢາກຊີ້ນດາດ. ໂອ້ ງົບ 50 ຢາກຊີ້ນດາດ ມັນຕ້ອງ ລະດັບສອງສາມແສນພຸ້ນນະ. ຕ້ອງມິວ. ເຕີມນ້ຳມັນລົດມາມື້ອື່ນອ້າຍເອີຍ. ດຽວອ້າຍໄປຫາທຶນກ່ອນ. ອີຫຼ້າຢາກກິນຊີ້ນດາດບໍ່? ໂອ້ຍ ຊື້ກິນຢາໄປຕະຫຼອດ ນີ້ຢາ. ເພາະວ່າຢູ່ໃນນ້ຳຢາເນາະ ຊາດຢູ່ນ້ຳຢາ. ອັນນັ້ນແຫຼະແພງລູກ ໃຊ້ລູກ. ຈ້າ ຈ້າ. ເອົາ ພີ່ນ້ອງເອີຍ ກະຂໍໃຫ້ສົມຫວັງເດີ ຂໍໃຫ້ມີຜູ້ໃຫຍ່ຢາກຊື້ຊີ້ນດາດໃຫ້ກິນເດີເນາະ. ຫາກເບິ່ງນີ້ຊິ ບືນຍັງຊິບໍ່ໄດ້ກິນດອກບືນ ເພາະວ່າຊິບໍ່ຮືພຸ້ນເດ້. ຖ້າເບິ່ງ ຖ້າມີຜູ້ໃຫຍ່ເພິ່ນຮັບເປັນເຈົ້າພາບ ຊິຊື້ສູ່ກິນເນາະ ສັກພັນໜຶ່ງນີ້ກໍຫຼາຍເຕີບພີ່ນ້ອງເອີຍເນາະ. ໂອ້ ກິນແທບບໍ່ຢາກໝົດ. ແມ່ນ ສາມຄົນລາວນີ້. ເອົາ ໂອເຄຊະພີ່ນ້ອງເອີຍ ຢູ່ດີມີແຮງເນາະ. ລະບ່າວເມືອປະກ່ອນເດີ ນອນຫຼັບຝັນດີເນາະ. ລະວ່າບໍ່ມີຫຍັງໃຫ້ ເພາະວ່າມັນເບິດລະຕອນແລງເນາະ. ມີເຈັດຕົວກັບຫົວໃຈ. ນ້ອງນິວ ເອົານ້ອງນິວເນາະ. ວ່າຊິເອົາມາບໍ່ອ້າຍ? ມັກຢູ່ບໍ່ອີຫຼ້າ ເວົ້າກັບເຈືອ ຄັນເພິ່ນມັກນີ້. ມັກ. ເວົ້າແທ້ບໍ່? ແທ້. ໃຈເຢັນ ໃຈເຢັນ ໃຈເຢັນ. ອ້າຍບອກວ່າຢ່າອອກອາການຫຼາຍ. ເອົາ ພີ່ນ້ອງ ເວົ້າຫຍອກໂມໂນຫົວມ່ວນກັນ ຖ້າວ່ານ້ອງໆເພິ່ນຮັກກັນດີກໍແລ້ວແຕ່ເພິ່ນດອກເນາະ. ໄປສາລະບ່າວກັບປ້າກ່ອນເດີ ເວົ້າຫຼາຍເທື່ອແລ້ວຍັງບໍ່ໄດ້ເມືອຢູ່ເນາະ ພີ່ນ້ອງເອີຍ. ເປີດ ໂອ້ຍ ຕາຍ. ຕາຍແລ້ວ ຜູ້ສາວບອກມັກຊ່ຳນີ້ ຊື້ເປັນຫຍັງເຮີ້ຍ? ໄດ້ກິນລ່າສຸດນີ້ເທົ່າໃດ? ເອົາໜ້ອຍໜຶ່ງກ່ອນ ເອົາອີກໜ້ອຍໜຶ່ງ. ໄດ້ກິນລ່າສຸດນີ້ຕອນໃດ? ໝູກະທະນະ. ບໍ່ ເຈົ້າຕ້ອງເຄີຍກິນ ເຈົ້າເວົ້າບໍ່ໄດ້. ບໍ່ເຄີຍ. ເຄີຍ. ແທ້. ເວົ້າ ອີ່ຫຼີ. ເຈົ້າຄືຮູ້? ຢາກກິນ ເຫັນໃນໂທລະສັບ. ອໍ ເບິ່ງໃນໂທລະສັບບໍ່? ໂດຍ. ມັນເປັນແບບໃດໝູກະທະນະ? ເອີຍ ມັນເປັນແນວໃດໝູກະທະ ມັນເປັນແບບໃດ? ບໍ່ຮູ້ວ່າຊິຕອບຈັ່ງໃດ. ກໍຍັງວ່າບໍ່ເຄີຍກິນຕິ. ເຄີຍເຫັນແຕ່ໃນໂທລະສັບ ພີ່ນ້ອງເອີຍເນາະ. ໂດຍ. ໝູເຈົ້າກໍມີ ເອົາໄປຫຍັງລະ? ເຮັດບໍ່ເປັນ. ແລ້ວລາວເວົ້າເຮັດໃຫ້. ເອົາ ພີ່ນ້ອງເອີຍ ສະບາຍດີລະເນາະ. ພີ່ນ້ອງເອີຍ ປ່ຽນເສື້ອແລ້ວພີ່ນ້ອງ ໃສ່ເສື້ອຂາວຈົນພູນຢູ່ພີ່ນ້ອງເອີຍເນາະ. ປານມາຍັງຍົກເຈົ້າເນາະ ແມ່ຕູ້ນີ້ກະເສື້ອຕັ້ງແຕ່ມື້ນັ້ນພຸ້ນໄດ໋ເນາະ. ເຕີ ພີ່ນ້ອງເອີຍ ລອບຄ່ຳເນາະ ໄດ້ຫຍັງກິນແລງນາງນ້ອຍ? ຕົ້ມໝີ່. ຕົ້ມໝີ່ ຕົ້ມແລ້ວບໍ່? ຍັງ. ຊິຕົ້ມເລີຍບໍ່? ໂດຍ. ຊິຕົ້ມໃຫ້ໃຜກິນ? ແມ່ພໍ່. ເຈົ້ານະກິນແລ້ວ? ໂດຍ. ເຈົ້າວ່າກິນເຂົ້າປີ້ງໄກ່ໃຫ້ແລ້ວຈ້ະ? ແມ່ນ. ເວົ້າມາບໍ່ຍາວວ່າບໍ່ເກີນອາທິດໜຶ່ງດອກ ເປັນຈັ່ງໃດ ຄືຊິອອກໄປຄືໝູແລ້ວນີ້ເນາະ. ເພາະວ່ານ້ອງເພິ່ນກໍເປັນຄົນມີເນື້ອມີໜັງຢູ່ໃນເລື່ອງເນາະ. ຖ້າພໍ່ກໍມາແຕ່ກ່ຽວຫຍ້າບໍ່? ເຈົ້າ. ກໍບໍ່ປາກບໍ່ໄດ້ຕີງເດ້ພີ່ນ້ອງເອີຍ ພໍ່ແມ່ເພິ່ນກໍນັ່ງສະຫງົບສະຫງຽມຢູ່ເທິງເຮືອນນະ. ບໍ່ເປັນແຮງ ບໍ່ເປັນລົມ. ບໍ່ ກໍຊິບໍ່ລົມກັບເຮົາດອກ ແຕ່ວ່າລົມກັບລູກກັບເມຍນະ ແບບນັ່ງຄຸຍກັນ. ເວົ້າແນວໃດເນາະລູກ? ບໍ່ ຢູ່ນຳກັນກໍບໍ່ໄດ້ເວົ້ານຳກັນບໍ່? ມີແຕ່ວ່າກິນເຂົ້າແລ້ວບໍ່ເຮີ້ຍ ຊິກະຈົບບໍ່? ຈົບ. ແຕ່ວ່າລາວບໍ່ໄດ້ຄ່ອຍປານໃດນະເນາະ ພີ່ນ້ອງ ເປັນຄົນບໍ່ມັກເວົ້າປານໃດຕາມເບິ່ງນີ້. ໂດຍ. ຄືວ່າເຫັນພໍ່ນີ້ໄປກ່ຽວຫຍ້າກ່ຽວຕອງບໍ່? ໄດ້ຈັກມັດມື້ນີ້? 400. 400. 4 ຫຼອດ. 4 ຫຼອດ ສີ່ມັດ. 4 ກຳບໍ່? ຫຼາຍບໍ່? ແມ່ນ 4 ກຳແລ້ວມາມັດເປັນມັດ ມັດໜຶ່ງນະ. ມັດເບິ່ງ. ພີ່ນ້ອງເອີຍ ເພາະວ່າສັງກະສີນີ້ປ່ຽນປີນີ້ບໍ່? ແມ່ນ. ແຕ່ກ່ອນແຕ່ກີ້ນີ້ມັນເປັນຫຍັງ? ມຸງຫຍ້າ. ຫຍ້າ. ແຕ່ກ່ອນແຕ່ກີ້ນີ້ເປັນຫຍ້າບໍ່? ແມ່ນ. ພໍ່ກໍກ່ຽວແລ້ວເນາະ. ແລ້ວທີນີ້ນັ້ນ ຍັງເຫຼືອໂຕອັນນີ້ເນາະ ຍັງເຫຼືອໂຕກະເທີບນີ້ບໍ່? ແມ່ນ. ຢາກໄດ້ໂຕອັນຕໍ່ກະເທີບອອກມານີ້ ພໍບໍ່ໄດ້ພະໃສ່ອີ່ຫຼ້ານ້ອຍນີ້ບໍ່? ແມ່ນ. ແລ້ວຍາມນາໄດ້ຈະເປັນຈັ່ງໃດ? ນຳນາ ຝົນພະ ເຂົາ ພະ ວັງໆ ແລ້ວລູກນຳມັນກໍພະ ພະພຸດໃສ່ນ້ອງພຸ້ນແຫຼະ ໂຕນັ້ນກໍຕີຂາວທາງເທິງຫົວ ຕີຂາວນ້ອງກໍປົບອັນ. ເຈົ້າ ເຈົ້າ ປະມານຈັກແຜ່ນພໍ ສຳມີສັງກະສີນະ? ແມ່ນ 20 ປາຍພຸ້ນບໍ່ລູກ? ຢູ່ໃນຫຼັກ 20 ເນາະ. 20 ຖ້າບໍ່ພໍກໍເຫຼືອໜ້ອຍໜຶ່ງເນາະ. ເຈົ້າຊິເຮັດມື້ໃດ? ຍັງບໍ່ຮູ້. ໂອ້ຍ ມ້າງອອກແລ້ວເປັນຫຍັງມື້ອື່ນນີ້? ມ້າງໃໝ່ມັນກໍບໍ່ເປັນແນ່ນອນ. ມ້າງໝ່ອງກະເທີບລາວນະ. ລູກຊິໃສ່ໄມ້ກົມຫັ້ນບໍ່? ຮະ? ມັນຊິເປັນບໍ່ລູກ ໄມ້ກົມມັນກໍບໍ່ເປັນນະ. ຈັກໃສ່ຫຍັງແດ່ ມ້າງອອກຊື່ໆນີ້ນະ. ມ້າງ ມ້າງ. ມ້າງວ່າຊິ ມັນຊິເປັນຮົມບໍ່? ເອົ້າ ວ່າຊິເຮັດຢູ່ແລ້ວແມ່ນບໍ່? ຊິເຮັດ ແຕ່ວ່າຍັງບໍ່ໄດ້ຫຍ້າຫຼາຍ. ອີ່ຫຼ້າໄພຫຍ້າເປັນບໍ່? ບໍ່ເປັນ. ໂອ້ ນຶກວ່າໄພຫຍ້າກໍເປັນ. ໃຜຊິໄພບາດນີ້? ພໍ່. ພໍ່ກັບແມ່ບໍ່? ໂດຍ. ໄພຫຍ້າຊື່ຍາກ ຍັງກ່ຽວເຂົ້າ ກ່ຽວເຂົ້າຊື່ ຄຸມື້ນີ້ນະບໍ່ໄດ້ຍາກເດ້. ໂດຍ. ເພາະວ່າລາວໄປກ່ຽວສອງສາມມື້ແລ້ວ ພີ່ນ້ອງເອີຍ ບໍ່ຍາວມານີ້ ເປັນເດືອນແລ້ວ. ລາວກ່ຽວຫຍ້າຄຸມື້ ຄຸມື້ນະ. ແລ້ວກໍບໍ່ຄ່ອຍເຫັນລາວຈັກເທື່ອນະ ລາວບໍ່ຄ່ອຍ ຊ່ວງແລງໆ ລາວຈັ່ງຊິມາ ກໍວ່າຈະໄດ້ຫຍ້າເນາະ. ຢາກນອນແຫຼະ. ໄປນອນ ນອນຊະ. ຖ້າແມ່ກິນ ຍັງບໍ່ໄດ້ກິນເຂົ້າບໍ່? ຍັງ. ເພາະວ່ານີ້ມັນເປັນລອບຄ່ຳແລ້ວເດ້ພີ່ນ້ອງເອີຍ ລອບຄ່ຳກໍຄືກັບເຂົ້າທີ່ເຮົາຊື້ມາມື້ເຊົ້ານີ້ມັນເບິດແລ້ວ. ໝົດແລ້ວລູກ. ຄັນບໍ່ແມ່ນມື້ອື່ນ ມື້ອື່ນເຊົ້າພຸ້ນ ເຮົາຊິມີອັນກັບເຂົ້າກັບນ້ຳມາໃຫ້ກະ ເພາະວ່າມັນເປັນຊ່ວງແລງ ເຮົາກໍບໍ່ໄດ້ອອກໄປດົງຫີນເດ້. ໂດຍ. ອາບແລ້ວບໍ່ນາງນ້ອຍ? ນ້ຳປັບ ນ້ຳມັນວ່າຫຼານເຈົ້ານະ. ຍັງບໍ່ທັນໄດ້ອາບເລີຍ. ໃຜສະໃຫ້ຖ່າຍຄລິບຄືວ່ານ້ອງນ້ອຍອາບນ້ຳແລ້ວວ່າຊະ? ນ້ຳບາດານຄັ້ງແລກປະ? ເວັນນີ້ອາບແຕ່ເຊົ້ານີ້ພຸ້ນລະ. ແຕ່ດຶກພຸ້ນນ້ອງມາເຊົ້າ. ກໍອາບເລື້ອຍໆ ເປັນໄດ້ອຸ່ນບໍ່? ໂດຍ. ຄິວກາວຢູ່ເນາະ. ແມ່ນ. ເພາະວ່າມັນຍັງຄິວກາວຢູ່ເດ້ພີ່ນ້ອງເອີຍເນາະ. ແມ່ກໍຍັງບໍ່ໄດ້ກິນ ມັນຄິວກາວ. ໂອ້ ກິນບໍ່ໄດ້ດອກ. ແມ່ນ. ຍັງບໍ່ແນະນຳໃຫ້ກິນ ມັນອັນຕະລາຍ ບໍ່ເປັນຕາກິນດອກ ຕອນມັນເຫິງ. ບໍ່ໄດ້ ບໍ່ໄດ້ ມັນຄິວທໍ່ ຄິວກາວ ບໍ່ໄດ້ ບໍ່ໄດ້ ບໍ່ແນະນຳປານໃດ. ໄດ້ຢູ່ ມັນຕົ້ມ. ກໍຍັງບໍ່ຢາກຄັກ. ຕົ້ມກໍຍັງຄິວແລ້ວລູກ. ຄິວ ຄິວ ເພາະວ່າພໍເບິ່ງອອກຢູ່. ຕ້ອງມີປະ ຕ້ອງມີປະ. ເພິ່ນຍັງເວົ້າຢູ່ບໍ່ ຂ້ອຍໄປໃສກໍມີແຕ່ກິນ. ໝໍ້ກໍລ້າງ ລ້າງເບິ່ງ ໝໍ້ບໍ່ ໝໍ້ດຳ. ແລ້ວໄຟບໍ່ຕູນນີ້ເນາະ. ໄຟເຕັງກັບເບິດແລ້ວເຮີ້ຍ. ບໍ່ໄດ້. ຊິລົງມາຕາລາງບໍ່? ໂອເຄ ໄປ. ເບິ່ງ ເບິ່ງ ມັນມີຢູ່ເດ້ ອັນໂຕຕັ້ງມັນ. ຮະ? ມັນມີ ໂອ້ຕາຍ ມັນມີ. ບ່າວຕູນຊື້ໄຟແສງໂຊລາເຊວມາໃຫ້ພີ່ນ້ອງເອີຍເນາະ ໃຫ້ເພີ່ມຄວາມສະຫວ່າງໃຫ້ນ້ອງໆ ໃຫ້ທັງພໍ່ ພີ່ນ້ອງເອີຍເນາະ. ເພາະວ່າເພິ່ນຊິຕົ້ມໝີ່ໃຫ້ພໍ່ກັບແມ່ກິນ ພີ່ນ້ອງເອີຍ. ເປັນຈັ່ງໃດນ້ອຍ ຄືຍິ້ມເປັນແທ້ ເຈັບຂາເນາະບາດນີ້. ຮຶບ ຮຶບ. ໝໍ້ເດ້. ພຸ້ນແຫຼະ ມັນຂິວເດ້. ໝໍ້ຕົ້ມ. ຕົ້ມຫຍັງ? ຕົ້ມໝາກກະແຕບບໍ່ມັກ. ບໍ່ ໝາກຖົ່ວເຮກັບໝາກຖົ່ວເຮເຖາະ. ເອີຍ ເພິ່ນນີ້ ໂອ້ຍ ເອີຍ ເອີຍ ຂີ້ໄກ່. ຮຽບຮ້ອຍ ຫຼັງເຈົ້າເຕັມເດ້ຢູ່ນະ. ເອົາຢອກ. ພີ່ນ້ອງເອີຍເນາະ ເພິ່ນຊິ ຕົ້ມໝີ່ເນາະ ສູ່ອັນແມ່ເພິ່ນກິນ. ດຽວຊິສຸມໄຟໃຫ້ເພິ່ນກ່ອນ. ຕ້ອງຈຸໃຫ້ໝູໃຫ້ໝາຕະຫຼອດພີ່ນ້ອງເນາະ. ຮຶບ ຮຶບ ນ້ຳກິນເດ້ນາງນ້ອຍ ຈະໄປຕັກໃສ? ໄປຕັກແລ້ວບໍ່ມື້ນີ້ນະ? ບໍ່. ເອົາ ຈະກິນໃສຊະ? ມີນ້ຳ ນ້ຳເດືອບໍ່? ໂດຍ. ໄປໄດ້ສົ່ງມາໃສ? ສົ່ງອັນນັ້ນ ສົ່ງໝໍນິວໃຫ້ບໍ່? ບໍ່. ຊື້ເອງບໍ່? ເອີ ໃສ່ສົ່ງເທ່ແທ້ເສາະ. ພີ່ນ້ອງເນາະ ຢູ່ກັບນ້ອງເພິ່ນຊ່ວງຄ່ຳໆ ເພິ່ນກຳລັງຕົ້ມໝີ່ໃຫ້ກິນ ພີ່ນ້ອງເອີຍເນາະ. ຕົ້ມໃຫ້ພໍ່ໃຫ້ແມ່ເພິ່ນພຸ້ນດອກ ພີ່ນ້ອງເອີຍ. ດຽວລໍຈັກໜ້ອຍເນາະ ກະຢູ່ຕອນຄ່ຳໆ ອາກາດກະເຢັນເນາະ. ອັນນີ້ກໍຄື ນີ້ແຫຼະພີ່ນ້ອງເອີຍ ໝ່ອງນ້ອງເພິ່ນນອນນະ ເພິ່ນຈະນອນຢູ່ໝ່ອງນີ້ເນາະ ກະຊິເຢັນແຮງ. ນີ້ ລົມຊິເຂົ້າຕະຫຼອດພີ່ນ້ອງເນາະນີ້. ແລະລາວນະຕ້ອງການມຸງສັງກະສີໝ່ອງນີ້ພີ່ນ້ອງເອີຍເນາະ ແລະມັນບໍ່ມີເງິນຊື້ສັງກະສີ ລາວໄປກ່ຽວຫຍ້າບາດນີ້ ພໍໄດ້ມາມຸງ. ເອີ ຕົກໃຈເບິດ. ຢ້ານແຕ່ເປັນລົມເປັນແລ້ງກ່ອນແລ້ວເນາະ. ເອີ ຕົ້ມໝີ່ ຕົ້ມໝີ່ ຫຍັງເອີຍ. ນັ່ງລົງ. ແລ້ວວ່າຄືວ່າເຈົ້າໄດ້ຂຽດມາບໍ່? ແມ່ນ. ໃຜໄປຫາຂຽດ? ແມ່. ເອີ ໄດ້ຫຼາຍບໍ່? ໂດຍ. ເອົ້າ ແລ້ວໄປຫາຕອນໃດ? ຕອນເຊົ້າເດ້. ມັນຫາງ່າຍປານນັ້ນບໍ່ ຂຽດກະ? ຫົວ ບໍ່ໄດ້ງ່າຍ. ເພິ່ນໜາວເລີຍ. ໜາວບໍ່? ໜາວກໍໃສ່ເສື້ອແຂນຍາວໂລດ. ລໍນ້ຳພົດຈັກໜ່ອຍພີ່ນ້ອງເອີຍເນາະ. ໝີ່ ຊິແມ່ນໝີ່ຂອງບ່າວຊຽງບໍ່ຈັກຊື້ມາໃຫ້ບໍ່? ເພາະວ່າບ່າວຊຽງກັບບ່າວບຸນບ້ານປ່າພີ່ນ້ອງເອີຍເນາະ ເຂົ້າມາຢ້ຽມມາຢາມຄັ້ງແລກ. ໃຊ້ນ້ຳຫຼາຍດີເນາະ. ມັກໃຊ້ນ້ຳ ມີສອງຫໍ່ ຄົນລະຫໍ່ບໍ່? ເອີ. ໝາມັນຄືຈ່ອຍແທ້ບໍ່? ບໍ່ຮູ້ນຳມັນ. ຈ່ອຍແຮງອີ່ຫຼີ ແມ່ມັນແຮງຈ່ອຍແຮງ. ເອີ ຈ່ອຍຈົນແບບນ້ອຍແຮງອີ່ຫຼີພີ່ນ້ອງເອີຍ. ຕັ້ງກ້ອງ. ເອົາ ຕົ້ມໝີ່ໃຫ້ແມ່ກິນແລ້ວ ບ່າວກໍຊິອອກເມືອແຫຼະເນາະ. ໂດຍ ພີ່ນ້ອງເອີຍ. ມື້ອື່ນຈັ່ງເຈີກັນເນາະ. ໝໍ້ນີ້ມີຈັກໃບລະ? ສາມ. ໝໍ້ນີ້ມີໝໍ້ຢູ່ສາມໃບ. ໂດຍ ແລະມີອັນຖ້ວຍຈັກໃບ? ປະມານ 10 ນີ້ແຫຼະ. ຮອດບໍ່? ຮອດ ຖ້າມັນຮອດ. ແລ້ວວ່າເຮັດກິນມັນຄືບໍ່ໄດ້ຮອດ. ບໍ່ຮອດ ບໍ່ຮອດດອກ. ແລະອັນນັ້ນເດ້ ອັນບ່ວງເດ້? ຫ້າຫົກຄັນນີ້. ຫ້າຫົກຄັນ. ໂດຍ ເພາະວ່າເຮັດຢູ່ເຮັດກິນກະ ມື້ນັ້ນມີໝໍ້ກັບບ່ວງໜ້ອຍດຽວພີ່ນ້ອງ ມີກະໂຕກອັນດຽວເນາະ. ແມ່ນ. ກະໂຕກອັນໃສ່ຢູ່ໃສ່ກິນກະ ກະບາບຢູ່ພີ່ນ້ອງເອີຍ ກະຢາກໃຫ້ໄດ້ຖ້ວຍໄດ້ບ່ວງນຳຢູ່ ພໍໄດ້ໃຊ້ຢູ່ເຮັດຢູ່ເຮັດກິນນີ້ແຫຼະເນາະ. ອັນນີ້ຫຼ້າທົນນອນຢູ່ເຮືອນ ອັນຢູ່ໝ່ອງລົມໆຊີ້ນີ້ຈັກປີແລ້ວ? ຫຼາຍ ແຕ່ນ້ອຍພຸ້ນເດ້ຕິ. ກະຄື ຫຼືວ່າແຕ່ກີ້ເຈົ້າໄປຢູ່ໃສ? ຢູ່ນີ້ບໍ່ແຕ່ກີ້? ຢູ່ນີ້ແຫຼະ. ໜາວເດ້ພີ່ນ້ອງ ເຂົ້າມາມື້ແລກນີ້ໄຫ້ເດ້ພີ່ນ້ອງ ເຂົ້າມາມື້ແລກລະບ່າວຖາມມາໄຫ້. ຈັກຊິແມ່ນຈັກອົງສາພີ່ນ້ອງເອີຍ ຕອນນີ້ ເບິ່ງກ່ອນ ຄວາມໜາວນີ້ 19 ວ່າຫຍັງເອີຍ? ເຮີ 19 ບໍ່ຂອງເຈົ້ານະ? ທຳມະດາເນາະ ທຳມະດາຢູ່ 19 19 ອົງສາ. ມື້ຄືນນີ້ ທຳມະດາມື້ກ່ອນນະ 13 13 ອົງສາ 14 ອົງສາ ພີ່ນ້ອງເອີຍເນາະ ໜັກຢູ່. ຄວາມໜາວນີ້ຈັກຢູ່ດອກຫວາ? ແມ່ນ ຈັກ ຮູ້ຢູ່ເນາະ. ຄຽງເຈົ້າມັນສູງນຳນານພົດເນາະ. ແມ່ນ. ທີ່ຈິງໝໍ້ກະວ່າງໆເດ້ພີ່ນ້ອງ ນານພົດເນາະ. ອັນຄົນເຂົ້າມາຫຼາຍໆນີ້ ເປັນຈັ່ງໃດ? ຮູ້ສຶກຈັ່ງໃດ? ເມື່ອຍ ລຳຄານບໍ່? ລະວ່າຖາມຕົງໆ. ບໍ່. ຢ້ານວ່າເມື່ອຍ ຢ້ານວ່າລຳຄານ ບໍ່ໄດ້ຢາກຢູ່ຢາກນອນ. ກະຢາກຢູ່. ກະຄືຊິ ບາງຄົນໄຂ່ແຕກພຸ້ນເດ້ພີ່ນ້ອງເອີຍ. ໂດຍ ລຸ້ນໄຂ່ແຕກພຸ້ນເດ້ ເມື່ອຍນະ. ເພື່ອຊິ ນ້ອງປາເດ້ ນ້ອງປາພີ່ນ້ອງເອີຍ ນ້ອງປາກະຈົນໄຂ່ແຕກຢູ່ຕອນນັ້ນ. ມາເບິ່ງນ້ອງນ້ອຍບາດນີ້ຊິໄຂ່ບໍ່? ທັນໄດ້ເບິດເດ້ ທີມງານລະວ່າຍັງຢູ່ເດ້. ສະເພາະອັນລົດຈັກເພິ່ນມາເວັນນີ້ກະປະມານ ຫ້າຫົກຄົນ. ຫ້າຫົກຄົນເນາະ ພີ່ນ້ອງເອີຍ. ແຕ່ເພິ່ນຖ່າຍທຳຄົນລະສອງຄົນ ທີລະຄົນ ທີລະສອງເນາະ. ແມ່ນ. ຍັງເຂົາບໍ່ແຊນ ຍັງທັນໄດ້ມາເດ້ພີ່ນ້ອງເອີຍເນາະ. ຈັກໜ້ອຍນີ້ ມື້ອື່ນນີ້ພໍແຮງ ທີມງານລະບ່າວກະຍັງຫຼາຍຢູ່. ກະອົດເອົາແຫຼະ ຄືລະບ່າວເວົ້າແຫຼະເນາະ. ເພິ່ນເຂົ້າມາກະເພື່ອຫຍັງ? ເພື່ອ ຄື ອັນດັບໜຶ່ງຄືພີ່ນ້ອງເອີຍ ແບບວ່າຄົນເບິ່ງນ້ອງເພິ່ນຕອນນີ້ນະ ຄ່ອນຂ້າງຈະຫຼາຍ ຕອນນີ້ຫຼາຍ ແລ້ວກະໃຫ້ຄວາມສົນໃຈຫຼາຍ ແລະ ຖ່າຍທຳລົງໄປ ແລະ ເພື່ອມີຜູ້ໃຫຍ່ເພິ່ນຊ່ອຍ ບໍ່ແມ່ນທັງລະບ່າວ ກະທັງຄົນອື່ນຊີ້ແຫຼະ. ໂດຍ. ທັງຜູ້ໃດຜູ້ໜຶ່ງ ສຸກແລ້ວມຶງລະ. ໃສ່ເລີຍ ໃສ່ເລີຍ. ແຊບເລີຍ ໝີ່ນີ້ລະບ່າວມັກ ເປັນໝີ່ບຽດກະຈິງ ແຕ່ວ່າເວລາເຮົາເອົາໄປຜັດນະ ຄັກ. ເຮັດກິນເຮັດຫຍັງແດ່ເປັນເຈົ້າ? ເປັນ ນັບບໍ່ໄດ້ນະ. ເປັນເບິດບໍ່? ເບິດແດ່ບໍ່ເບິດແດ່. ແນວເຄີຍກະເປັນ ແນວບໍ່ເຄີຍກະບໍ່ເປັນ. ແຕ່ວ່າຫຼັກໆ ພວກແກງໜໍ່ໄມ້ ພວກຕົ້ມກົບປົ່ນນີ້ພໍໄດ້ເນາະ. ແມ່ນ. ອາຫານບ້ານເຮົາພໍໄດ້. ອາຫານອີສານບ້ານເຮົານະພໍໄດ້ຢູ່ພີ່ນ້ອງເອີຍ. ປວດ ປວດອະໄລພີ່ນ້ອງເອີຍເນາະ. ເຈົ້ານະກິນເຂົ້າກັບປີ້ງໄກ່ທີ່ບ່າວມາໃຫ້ແມ່ນບໍ່? ໂດຍ. ແຊບຢູ່ບໍ່? ແຊບ. ແຕ່ວ່າຊື້ມາໃຫ້ອີກມື້ອື່ນ ຈະໄດ້ ບໍ່ຍາວເອົາລົງເພຈນີ້ກໍ ຄົນເບິ່ງນ້ອງເພິ່ນກໍເປັນແສນພຸ້ນແຫຼະພີ່ນ້ອງເນາະ. ສີກລົງ ສີກລົງ. ເປັນຫຍັງຄືໃຫ້ບອກ? ແລ້ວມັນຂຶ້ນຢູ່. ຫຶ? ຄືຈະຫົວຫຍັງລະ? ຫຶ? ຫຶ? ເອົ້າ ໃຜລະວ່າເປັນຫຍັງກໍ ຄືຈະຫົວຫຍັງ ເວົ້າດູ. ໂອ້ຍ. ຮະ? ໂອ້ຍ. ນີ້ແຫຼະ ເຈົ້ານີ້ກັບລະບ່າວຜູ້ດຽວນີ້. ອາກະຕິຢູ່ກັບລະບ່າວຜູ້ດຽວນີ້ພີ່ນ້ອງເອີຍ ຈັກເພິ່ນເປັນໄປຊະ. ໝານ້ອຍກໍເບິ່ງແດ່ພີ່ນ້ອງເອີຍ ແຊວໆຢູ່ນີ້. ມັນສຸກແລ້ວນາງນ້ອຍ. ຍັງ. ໂອ້ ລວກພໍຊ່ຳໃດຊ່ຳໜຶ່ງ ແລ້ວກໍປຸງແລ້ວ ມັນກໍເລະໂພດແລ້ວອັນນີ້. ປຸງ. ປຸງຂຶ້ນໄປໃຫ້ພໍ່ກິນໂລດ. ຂຶ້ນໄປເບິ່ງໄຟ ຟືນໄຟລາວກ່ອນ ພີ່ນ້ອງເອີຍເນາະ ຄັກຢູ່ເດ້. ອຶບ ອຶບ ອຶບ. ຮຶບ ຮະ ໜາວບໍ່? ໜາວ. ເອີ ໃສ່ກະໂຕກມາອີກລະ ໃສ່ກະໂຕກກະເຕັນມາ ມີອັນດຽວເນາະ. ກະໂຕກອະ. ເອີ ກະໂຕກບ່ວງເຮົາກໍມີອັນດຽວ ມີຊ່ຳນີ້ພີ່ນ້ອງ ຂອງຄົວລາວກະເນາະ. ໝໍ້ນີ້ມີປະມານຈັກອັນກໍໝໍ້ນີ້? ສາມ. ສາມເນາະ. ປະມານນີ້ພີ່ນ້ອງເອີຍ ເພິ່ນໄດ້ໄຟໂຊລາເຊວເນາະ ຮຸ່ງຄັກປານຫຍັງບາດນີ້. ໂອ້ ຄັກຢູ່ບໍ່ພໍ່? ເບິ່ງກ່ອນ 300 ບາດເນາະ ກຸ້ມຢູ່ບໍ່ເນາະ? ບໍ່ກຸ້ມກໍຫຼາຍເຕີບແຫຼະເຮົາວ່າ ຄືຊິໄຄກວ່າຕົວນ້ອຍນີ້ດອກ. ມີຫຍັງໜ້ອຍ? ນ້ຳລາຍ. ລາວວ່າເວົ້າແລ້ວບໍ່ເຊື່ອ ເປັນຫຍັງສົດ? ພໍແລ້ວ ພໍແລ້ວ. ເອີ ເພິ່ນຕັກກິນນຳກັນໄດ້ບໍ່? ບໍ່ ເຮົາບໍ່ຕົກ ເຮົາເບິ່ງ. ເອີ ກິນບາດນີ້ ເບິດກັບເຂົ້າກັບນ້ຳບໍ່ມີມາໃຫ້ພີ່ນ້ອງເອີຍເນາະ ເບິດພີ່ນ້ອງເອີຍ. ເອີ ນາງນ້ອຍນີ້ອີ່ມແລ້ວ ນາງນ້ອຍ. ເອົາ ກິນ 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 ເດີ ກິນແມ່ ກິນ ກິນ. ທີ່ຈິງຂຽດເພິ່ນກໍມີເນາະ. ໂດຍ. ຫາບໍ່ຢາກ. ໂອ້ ມັນແທ້ໄດ້ຂຽດນະ. ແມ່ນ. ເອີ ຊິອອກເມືອປະໄດ້ນາງນ້ອຍ. ໂດຍ. ເອີ ນາງນ້ອຍວ່າພໍເມືອແຕ່ເຫິງແລ້ວ. ເອີ ແມ່ນບໍ່? ບໍ່. ເອີ ນາງນ້ອຍພໍເມືອແຕ່ດົນແລ້ວວ່າຊັ້ນເນາະ. ໂອ້ ພໍລາວກິນແຕ່ແຊບເນາະ. ຫຍັບໄປແດ່ໜ້ອຍ ຫຍັບໄປຫາພໍ່ແມ່. ຮ້ອນເດີ. ບໍ່ ຫຍັບໄປຂ້າງແມ່ພຸ້ນ. ໂອເຄ ຮ້ອນແລ້ວ ອອກມາແຕ່ໄພກີ້ນີ້. ປາກແມ່. ວ່າຊິສົດຮ້ອນໆຢູ່ບໍ່? ເຢັນໄວແທ້ ໂຕໝີ່ນີ້ບໍ່? ໂອ້ ໂອ້ ດີ. ລວກປາກແມ່ເດີ. ເອີ. ພໍ່ນີ້ຈະເບິ່ງນີ້ຊິເປັນຄົນບໍ່ມັກປາກ ເຮົາເບິ່ງ ປາກຢູ່ບໍ່? ບໍ່. ລາວໄຫ້ເກັ່ງຢູ່ບໍ່? ບໍ່ເຄີຍໄຫ້ຈັກເທື່ອ. ລາວເຄີຍຕີບໍ່? ບໍ່. ແມ່ເດ້? ເຄີຍຕີ. ແມ່ນລະເລື້ອຍຕິ. ລະຫວ່າງພໍ່ກັບແມ່ ຢ້ານໃຜ? ຢ້ານແມ່ຫຼາຍກວ່າ. ເພາະວ່າບາງຄົນ ຫຼາຍຄົນບັດຊິຢ້ານພໍ່ນະ ບາງຄົນຫຼາຍ ສ່ວນຫຼາຍຫັ້ນນະເນາະ. ບໍ່ຕີເລີຍ ຢ້ານແພງລູກເອີຍ. ເຈົ້າເດ້ຊະ ໃສ່ເດີເຈົ້າເນາະ. ເວົ້າກໍຟັງແຕ່ໃສ່ແລ້ວເນາະແມ່ເນາະ. ເພິ່ນຕີ. ບໍ່ເຄີຍຕີ. ແມ່ຈະບໍ່ເວົ້າແລ້ວ. ເພິ່ນຕີຍ້ອນຮັກຕີແພງຫັ້ນແຫຼະເນາະ. ເຮົາກໍຕີຢູ່ລູກເຮົາຕະກີ້. ຄຸມື້ນີ້ບໍ່ກ້າຕີເຂົາແລ້ວ ເຂົາຊິຕີຄືນແລ້ວ. ຊ່ຳນີ້ແຫຼະບໍ່ລູກ? ຊ່ຳນີ້ແຫຼະລູກເຮົາ. ແມ່ນ. ຊັ້ນເຮົາຊິເອີ້ນລູກໆ. ແມ່ນ. ຈັກຄົນບໍ່ລູກ? ສອງເຮົານະ ສອງຄົນລະ. ຜູ້ນ້ອຍນະ 2 ປີ ເຂົ້າ 2 ປີແລ້ວ. ຜູ້ໃຫຍ່ ຜູ້ຍິງບໍ່? ຜູ້ຊາຍ. ຊິວ່າເປັນລູກໃພ້ຢູ່ນີ້ ໄປບໍ່? ໄປ. ເມືອເອົານ້ອງກໍໄດ້ ເມືອບໍ່? ໃຫ້ເດືອນລະ 500,000 ກິນຢູ່ນຳ. ໄດ້. ລ້າງຂີ້ນຳໄດ້. ໄດ້. ໃຫຍ່ແລ້ວລູກຊາຍບໍ່ຍາວນະ ພີ່ນ້ອງເອີຍເນາະ. ນ້ອງສາທິດ. ແຕ່ວ່າເພິ່ນເປັນຜູ້ຊາຍ ຜູ້ຊາຍນະ ມັນຈະແບບວ່າ ຍັງແບບວ່າບໍ່ຄືຜູ້ຍິງຫັ້ນນະ ແບບຍັງຄືເດັກນ້ອຍຢູ່ຫັ້ນນະ. ມີແນວສ່ອງແສງສະຫວ່າງເນາະບັດນີ້ເນາະ. ຮຸ່ງບໍ່? ຮຸ່ງຢູ່ໄດ໋. ຫັນໄປໃຫ້ລາວໝ່ອງກິນເຂົ້າເດີ. ມາເດີລູກເດີ. ຈ້າ ຈ້າ. ນັ້ນ ເພີ່ມຂຶ້ນອີກແລ້ວ. ເພີ່ມອີກນະລູກ. ແນ່ ປານໃດຫົວຍົນຫ້າງບາດ. ສະບາຍດີເດີພີ່ນ້ອງເດີເນາະ. ຈ້າ ຈ້າ ສະບາຍດີເນາະ. ສົດແຕ່ນ້ຳບາດ. ບໍ່ ມັນຕ້ອງຕາກແດດເພີ່ມເຕີມ. ອ້າຍວ່າມັນບໍ່ຢາກຮຸ່ງປານໃດ ຢາກເບິດຢູ່. ແມ່ນ. ຕ້ອງສາກອີກບືນ. ມອດໄວ້ກ່ອນ ຢ້ານແບັດມັນເສື່ອມ. ເປັນຫຍັງໄດ້ຢູ່. ບໍ່ ບັດແລ້ວນະ. ເພາະວ່າມັນໝົດຄັກໝົດແນ່ ມັນ ມັນຊິເສື່ອມບໍ່? ຄົມຄືກັນເນາະ. ຄົມຄື ຄົມຄືກັນ ອີ່ຫຍັງຄື ກັນ ໂທລະສັບຄືກັນເນາະ. ໂທລະສັບຄືກັນ. ຖ້າມັນເບິດຄັກມາ ມັນໝົດກ້ຽງເລີຍເດ້ ມັນຕ້ອງໄດ້ກະຕຸ້ນໃໝ່. ໃສຄືບໍ່ກິນນຳແມ່ນຳພໍ່ນີ້? ໂອ້ ເບິດປີ້ງໄກ່ໃຫຍ່ເປິງກວ່າ. ປ້າສາມີແຕ່ນັ້ນແຫຼະ ແລ້ວວັນນີ້ຊິກິນນຳບໍ່? ບໍ່. ແລ້ວວ່າຊິເອົາເມືອປ້າກ່ອນ. ອີ່ມແລ້ວ. ບືນ ໃຫ້ງົບ 50,000 ກິນຫຍັງບືນ ແລ້ວວ່າຊິຊື້ມາຝາກ. ຫຍັງກໍໄດ້. ເອົາ 50,000 ນະ ຄິດມາ. ບໍ່ຢາກຊີ້ນດາດເທົ່າໃດ. ບໍ່ຢາກຊີ້ນດາດ. ໂອ້ ງົບ 50 ຢາກຊີ້ນດາດ. ມັນຕ້ອງ ລະດັບສອງສາມແສນພຸ້ນນະ. ຕ້ອງນິວ. ເຕີມນ້ຳມັນລົດມາມື້ອື່ນອ້າຍເອີຍ. ດຽວອ້າຍໄປຫາທຶນກ່ອນ. ເອີຍ ຫຼ້າຢາກກິນຊີ້ນດາດບໍ່? ໂອ້ຍ ເຈັບກໍຊື້ກິນຢາໄປຕະຫຼອດ. ນີ້ຢາ. ເພາະວ່າຢູ່ໃນນ້ຳຢາເນາະ. ຊາດຢູ່ນ້ຳຢາ. ອັນນັ້ນເລືອດແພງລູກ ໃຊ້ລູກ. ຈ້າ ຈ້າ. ເອົາ ພີ່ນ້ອງເອີຍ ກະຂໍໃຫ້ສົມຫວັງເດີ ຂໍໃຫ້ມີຜູ້ໃຫຍ່ຢາກຊື້ຊີ້ນດາດໃຫ້ກິນເດີເນາະ. ຫາກເບິ່ງນີ້ຊິ ບືນຍັງຊິບໍ່ໄດ້ກິນດອກບືນ ເພາະວ່າຊິບໍ່ຮືພຸ້ນເດ້. ຖ້າເບິ່ງ ຖ້າມີຜູ້ໃຫຍ່ເພິ່ນຮັບເປັນເຈົ້າພາບ ຊິຊື້ສູ່ກິນເນາະ ສັກ 1,000 ນີ້ກໍຫຼາຍເຕີບພີ່ນ້ອງເອີຍເນາະ. ໂອ້ ກິນແທບບໍ່ຢາກໝົດ. ແມ່ນ ສາມຄົນເຮົານີ້. ເອົາ ໂອເຄຊະພີ່ນ້ອງເອີຍ ຢູ່ດີມີແຮງເນາະ. ລະວ່າເມືອປະກ່ອນເດີ ນອນຫຼັບຝັນດີເນາະ. ລະວ່າບໍ່ມີຫຍັງໃຫ້ ເພາະວ່າມັນເບິດແລ້ວຕອນແລງເນາະ. ມີເຈັບຕົວກັບຫົວໃຈ. ນ້ອງນິວ ເອົານ້ອງນິວເນາະ. ວ່າຊິເອົາມາບໍ່ອ້າຍ? ມັກຢູ່ບໍ່ອີ່ຫຼ້າ ເວົ້າກັບເຈືອ ຄັນເພິ່ນມັກນີ້. ມັກ. ເວົ້າແທ້ບໍ່? ແທ້. ໃຈເຢັນ ໃຈເຢັນ ໃຈເຢັນ. ອ້າຍບອກວ່າຢ່າອອກອາການຫຼາຍ. ເອົາ ພີ່ນ້ອງ ບໍ່ຫຍອກບໍ່ນົວຫົວມ່ວນກັນ ຖ້າວ່ານ້ອງໆເພິ່ນຮັກກັນດີກໍແລ້ວແຕ່ເພິ່ນດອກເນາະ. ໄປສາລະບ່າວກັບປ້າກ່ອນເດີ ເວົ້າຫຼາຍເທື່ອແລ້ວຍັງບໍ່ໄດ້ເມືອຢູ່ເນາະ ພີ່ນ້ອງເອີຍ. ເປີດ ໂອ້ຍ ຕາຍ ເອີ ຕາຍແລ້ວ ຜູ້ສາວບອກມັກຊ່ຳນີ້ ຊື່ເປັນຫຍັງເຮີ້ຍ? ຕົກກະໄດນີ້ບໍ່? ຕາຍໝໍນີ້ ຮຽບຮ້ອຍບໍ່? ຕົກ ໃຊ່ຢູ່ຕົກຕ່ຳ ປາກແຕກບໍ່? ເບິ່ງດູ ເບິ່ງດູກະໄດ ບໍ່ເລີຍ ຢາກເບິ່ງນ້ອງແດ່ ຢາກເບິ່ງນ້ອງແດ່ ຕີນລົງ ເບິ່ງແດ່ອັນນັ້ນເລີຍ ຕາບັດດຽວເບິ່ງນຳ ດຽວເບິ່ງຜູ້ສາວບາດນີ້ ບັດບໍ່ໄດ້ເບິ່ງໃຊ່ ຂົວຄັນໄດບັດຍ່າງກາຍເລີຍເນາະ. ດຽວເບິ່ງນ້ອງແດ່ ເອົາ ໂອເຄ ສາວນາງຫຼ້າ ຂໍໃຫ້ສົມຫວັງກັບໝູກະທະເດີເນາະ. ລະບ່າວເຊື່ອວ່າຈັກມື້ອາດຊິມີຜູ້ເພິ່ນເບິ່ງຄລິບລະບ່າວ ແລະເພິ່ນອາດຊິຊື້ໃຫ້ກິນກໍມີເນາະ. ແລ້ວແຕ່ບຸນວາສະໜາເຈົ້າ ໂຕນີ້ກໍໄດ້. ໄດ້ກິນລ່າສຸດນີ້ເທົ່າໃດ? ເອົາໜ້ອຍໜຶ່ງກ່ອນ ເອົາອີກໜ້ອຍໜຶ່ງ. ໄດ້ກິນລ່າສຸດນີ້ຕອນໃດ? ໝູກະທະນະ. ບໍ່ ເຈົ້າຕ້ອງເຄີຍກິນ ເຈົ້າເວົ້າບໍ່ໄດ້. ບໍ່ເຄີຍ. ເຄີຍ. ແທ້. ເວົ້າ ອີ່ຫຼີ. ເຈົ້າຄືຮູ້? ຢາກກິນ ເຫັນໃນໂທລະສັບ. ອໍ ເບິ່ງໃນໂທລະສັບບໍ່? ໂດຍ. ມັນເປັນແບບໃດໝູກະທະນະ? ເອີຍ ມັນເປັນແນວໃດໝູກະທະ ມັນເປັນແບບໃດ? ບໍ່ຮູ້ວ່າຊິຕອບຈັ່ງໃດ. ກໍຍັງວ່າບໍ່ເຄີຍກິນຕິ. ເຄີຍເຫັນແຕ່ໃນໂທລະສັບ ພີ່ນ້ອງເອີຍເນາະ. ໂດຍ. ໝູເຈົ້າກໍມີ ເອົາໄປຫຍັງລະ? ເຮັດບໍ່ເປັນ. ດຽວລາວເວົ້າເຮັດໃຫ້. ເອົາ ໂອເຄ ໂອເຄເນາະ. ບາງເທື່ອໄດ້ເງິນເດືອນອອກແລ້ວ ລາວເວົ້າຊິຊື້ມາສູ່ກິນເດີ. ໂດຍ. ຈະ ຈະ ຕອນນີ້ຍັງຊັອດຢູ່ ດຽວມື້ອື່ນກິນປີ້ງໄກ່ປີ້ງກາໄປກ່ອນ. ໂດຍ. ເດີ ເອົາ ສະບາຍດີເດີພໍ່ແມ່ເດີ ສະບາຍດີລູກຫຼານ ສະບາຍດີ ສະບາຍດີພີ່ນ້ອງເອີຍ. ໂອເຄ ໂອເຄເນາະ. ທາງເຂົາບໍ່ດີກໍຄືຊິບໍ່ມາແລ້ວ ມັນເດິກແລ້ວເນາະ ອີ່ຫຼ້ານອນໂລດດອກເດີ. ໂດຍ. ຈະ ຈະ ເດິກດື່ນແລ້ວພີ່ນ້ອງເອີຍ. ກະໄດ ມັນຄືຢູ່ເມືອງເດ້ ກະໄດລູກພໍ່. ຕາຫຼຽວເບິ່ງນ້ອງ ຄືກັນເນາະ. ຫຼຽວເບິ່ງນ້ອງ ທັງກິນລົງບັງງາມ. ບໍ່ນິວຫຼອກ ເພິ່ນນຳຜູ້ສາວເພິ່ນ ພີ່ນ້ອງເອີຍເນາະ. ເອົາຄົມໃຫ້ເລີຍລະ. ໄປລະບ່າວ ປ້າກ່ອນເດີ. ໂດຍ. ຈ້າ ຈ້າ ໂອເຄ ໄປ ໂອເຄ ພີ່ນ້ອງເອີຍ ນ້ອງເພິ່ນຢາກກິນໝູກະທະວ່າຊັ້ນເນາະ. ຢາກກິນໝູກະທະ ຂໍໃຫ້ສົມຫວັງເດີນາງນ້ອຍເດີເນາະ ເລື່ອງໝູກະທະ. ແລະມື້ອື່ນນີ້ບ່າວຍາວຊິໃຫ້ບ່າວຕູນນີ້ຊື້ເລື່ອຍມາເຮັດອັນນີ້ໃຫ້ນ້ອງເພິ່ນນີ້ ພີ່ນ້ອງເອີຍເນາະ. ເພາະວ່າບ່າວຕູນລາວກະ ລາວມັກແບບນີ້ນະ ພີ່ນ້ອງເອີຍ. ໂດຍໆ ເອົາ ຢູ່ດີມີແຮງເນາະ ພີ່ນ້ອງເນາະ.